ອີກສອງສາມອາທິດຂ້າງໜ້າ, ສປປ ລາວ ຈະເປັນເຈົ້າພາບຈັດກອງປະຊຸມໂຕະມົນປະຈຳປີ 2025 ເຊິ່ງກອງປະຊຸມປະຈຳປີນີ້ແມ່ນວາລະພິເສດຂອງປີ, ເປັນເວທີສຳຄັນທີ່ເຕົ້າໂຮມຕາງໜ້າລັດຖະບານຂັ້ນສູນກາງ ແລະ ທ້ອງຖິ່ນ, ສະພາແຫ່ງຊາດ, ຄູ່ຮ່ວມພັດທະນາ, ພາກເອກະຊົນ, ອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ ແລະ ການຈັດຕັ້ງທາງສັງຄົມ ເພື່ອຊຸກຍູ້ໃຫ້ມີການສົນທະນາແບບມີສ່ວນຮ່ວມ ເພື່ອເພີ່ມທະວີປະສິດທິຜົນໃຫ້ແກ່ຄວາມພະຍາຍາມໃນການພັດທະນາ ແມ່ນກົນໄກຫຼັກໃນການກຳນົດບຸລິມະສິດຮ່ວມກັນ ແລະ ກຳນົດຄວາມພະຍາຍາມໃຫ້ສອດຄ່ອງກັບວາລະແຫ່ງຊາດດ້ານການພັດທະນາ ແລະ ເປົ້າໝາຍການພັດທະນາແບບຍືນຍົງ. ດັ່ງນັ້ນ, ໃນວັນທີ 28 ຕຸລາ 2025 ໄດ້ມີກອງປະຊຸມຖະແຫຼງຂ່າວກ່ຽວກັບການກະກຽມຄວາມພ້ອມຮອບດ້ານໃນການຈັດກອງປະຊຸມໂຕະມົນລະດັບສູງ ຄັ້ງທີ 14 ປີ 2025 ໂດຍການເປັນປະທານຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງປະທານ ແລະ ຜູ້ປະຈຳການຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນ ແລະ ທ່ານ ບັກໂຮເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ, ຕາງໜ້າຈາກກົມກອງກ່ຽວຂ້ອງ ພ້ອມດ້ວຍສື່ມວນຊົນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນບາງຕອນສຳຄັນດັ່ງນີ້. ໃນນາມຕາງໜ້າລັດຖະບານແຫ່ງ ສປປ ລາວ, ທັງເປັນຮອງປະທານ ແລະ ຜູ້ປະຈຳການຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນ, ຂ້າພະເຈົ້າມີຄວາມປີຕິຊົມຊື່ນ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເປັນກຽດ ແລະ ຮ່ວມກັບທ່ານ ເບັກໂຄເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ ມາພົບປະກັບບັນດາທ່ານ ເພື່ອຖະແຫຼງຂ່າວກ່ຽວກັບການກະກຽມຄວາມພ້ອມຮອບດ້ານ ໃນການຈັດກອງປະຊຸມໂຕະມົນລະດັບຊາດຄັ້ງທີ 14 ປີ 2025 ເຊິ່ງຈະຈັດຂຶ້ນພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງໝັ້ນທ່ຽງ, ມີສະຖຽນລະພາບ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ໂດຍອີງຕາມການຊີ້ນຳຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ປະທານຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນ ເຫັນດີໃຫ້ຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ໃນວັນທີ 19 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ຂໍຂອບໃຈເປັນຢ່າງສູງມາຍັງອົງການສະຫະປະຊາຊາດ, ບັນດາປະເທດເພື່ອນມິດ, ວົງຄະນະຍາດສາກົນ, ຄູ່ຮ່ວມພັດທະນາ ແລະ ປະຊາຊົນບັນດາເຜົ່າທົ່ວປະເທດ, ພິເສດແມ່ນບັນດາສຳນັກຂ່າວ ແລະ ສື່ມວນຊົນທັງພາຍໃນ ແລະ ຕ່າງປະເທດ ທີ່ໃຫ້ການສະໜັບສະໜູນການຮ່ວມມືໂດຍດີຕະຫຼອດມາໃນວຽກງານຂະບວນການໂຕະມົນ, ກໍຄືວຽກງານການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຊາບວ່າ ກອງປະຊຸມໂຕະມົນລະດັບສູງໃນຄັ້ງນີ້ ເປັນກອງປະຊຸມທີ່ມີຄວາມໝາຍສຳຄັນທີ່ສຸດ, ເນື່ອງຈາກເປັນປີທີ່ພວກເຮົາຈະໄດ້ທົບທວນ ແລະ ສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ກຽມພ້ອມເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ທັງເປັນເວທີແຫ່ງການປຶກສາຫາລື ແລະ ທົບທວນການຈັດຕັ້ງປະຕິບັດບັນດາຍຸດທະສາດ, ແຜນປະຕິບັດງານ, ມະຕິຄຳສັ່ງຂອງລັດຖະບານ, ພ້ອມທັງກຳນົດທິດທາງມາດຕະການແກ້ໄຂຕໍ່ສິ່ງທ້າທາຍຕ່າງໆ ເພື່ອກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026. ໃນກອງປະຊຸມໂຕະມົນຄັ້ງນີ້, ລັດຖະບານແຫ່ງ ສປປ ລາວ ຈະເຊື້ອເຊີນຜູ້ແທນກອງປະຊຸມເຂົ້າຮ່ວມຫຼາຍກວ່າ 500 ຄົນ, ໃນນັ້ນປະກອບມີສະພາແຫ່ງຊາດ, ບັນດາກະຊວງຂະແໜງການ, ອົງການທຽບເທົ່າກະຊວງ, ລວມທັງ 17 ແຂວງ ແລະ ນະຄອນຫຼວງວຽງຈັນ, ບັນດາຜູ້ແທນລະດັບສູງຈາກປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ, ພາກເອກະຊົນ, ສະມາຄົມບໍ່ຫວັງຜົນກຳໄລ ແລະ ພາກສ່ວນທີ່ກ່ຽວຂ້ອງອື່ນເຂົ້າຮ່ວມຢ່າງພ້ອມພຽງ. ໃນວາລະກອງປະຊຸມ ຍັງໄດ້ເປີດໂອກາດໃຫ້ມີການຖາມຕອບລະຫວ່າງຄະນະປະທານ, ສື່ມວນຊົນ ແລະ ຜູ້ເຂົ້າຮ່ວມ ກ່ຽວກັບການຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ນີ້ຢ່າງກົງໄປກົງມາ.